ລ່າສຸດໄຟຟ້າແຂວງໄຊສົມບູນກໍບໍ່ນິ່ງນອນໃຈຕໍ່ເຫດການເຈັດຄົນຕິດຖ້ຳ. ລ່າສຸດໄດ້ສົ່ງຊ່ຽວຊານ, ໄດ້ສົ່ງຊ່າງໄຟໄປຊ່ວຍດຶງໄຟເຂົ້າ ເພື່ອຈະປ້ຳນ້ຳໃຫ້ມັນອອກມາໄວທີ່ສຸດ. ນີ້ຄືພາບການເດີນທາງຈາກຕົວຈັງຫວັດໄຊສົມບູນ ຫຼືວ່າຕົວແຂວງໄຊສົມບູນ ກ່ອນຈະມາຮອດລ່ອງແຈ້ງ ໃຊ້ເວລາເກືອບ 2 ຊົ່ວໂມງ, ເສັ້ນທາງທຸລະກັນດານ, ແຕ່ທີມງານໄຟຟ້າສູ້ເພື່ອປະຊາຊົນ. ສະບາຍດີ FC ແຟນຄລັບ, ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ. ກະວ່າຢູ່ຜ່ານມາມື້ສອງມື້ນີ້ເນາະທ່ານຜູ້ຊົມ, ເຮົາກະເປັນຫ່ວງຢູ່, ມີການໃຊ້ຟືນໃຊ້ໄຟ, ການຕໍ່ໄຟຈາກຈົງຈາກຈັກ, ແຕ່ວ່າຈັກທີ່ຜ່ານມານີ້ເປັນຈັກນ້ອຍໆ, ຈັກນ້ອຍໆ ກະຄົງຈະພາກັນຕໍ່ເອງໄດ້. ແຕ່ວ່າຜ່ານມາເມື່ອບໍ່ກີ່ເທົ່າໃດມື້, ໂດຍສະເພາະມື້ວານນີ້, ຫຼັງຈາກໄດ້ຍິນຂ່າວວ່າພົບຫ້າຄົນແລ້ວ, ຈຳເປັນຈະຕ້ອງໄດ້ໃຊ້ໄດໃຫຍ່ກວ່າເກົ່າ, ຈຳເປັນຈະຕ້ອງໃຊ້ຈັກປັ່ນໄຟໃຫຍ່ກວ່າເກົ່າ, ເຊິ່ງເປັນຈັກປັ່ນໄຟໃຫຍ່ລະດັບທີ່ວົງໝໍລຳໃຫຍ່ໆ, ວົງດົນຕີໃຫຍ່ໆຂອງຢູ່ປະເທດໄທ ເຂົາເຈົ້າໃຊ້ກັນເກືອບທຸກວົງ. ໃຫຍ່ອີ່ຫຼີເດ້. ຫາມ ຖ້າໃຊ້ຄົນຫາມນີ້ກໍຫ້ວຍ, ຂ້ອຍວ່າລະດັບ 30 ຄົນເອົາຢູ່ບໍ່? ເພາະສະນັ້ນແລ້ວ ໄຟໃຫຍ່ຂະໜາດນີ້, ເຄື່ອງປັ່ນໄຟໃຫຍ່ຂະໜາດນີ້ ຕ້ອງໃຊ້ມືທີ່ເກັ່ງ, ມືທີ່ຕໍ່ໄຟເປັນ. ເພາະສະນັ້ນ ທັງໄຟຟ້າລາວ, ໂດຍສະເພາະໄຟຟ້າສາຂາຂອງແຂວງໄຊສົມບູນ, ເຂົາເຈົ້າກໍສົ່ງເຈົ້າໜ້າທີ່ຢູ່ທາງແຂວງພຸ້ນມາໄດ໋ ທ່ານຜູ້ຊົມເນາະ. ເຮົາກໍຈະໄດ້ເຫັນເສັ້ນທາງລະຫວ່າງໂຕເທດສະບານແຂວງມາຮອດເທດສະບານອຳເພີຫັ້ນນະ, ເທດສະບານເມືອງນີ້ນະ, ເສັ້ນທາງກໍທຸລະກັນດານ, ເປັນເສັ້ນທາງຫີນເນາະ, ຫີນຄຸກ ຫີນບົດ, ບໍ່ໄດ້ເປັນເສັ້ນທາງປູຢົງປູຢາງແຕ່ຢ່າງໃດ, ແຕ່ເຂົາເຈົ້າກໍມາຖ່າຍທອດໃຫ້ພວກເຮົາເຫັນເນາະ. ເສັ້ນທາງ ໄລຍະທາງການມາໃຊ້ເວລາກໍປະມານ 2 ຊົ່ວໂມງ ທ່ານຜູ້ຊົມ. ແລ້ວແວັບຕໍ່ມາກໍເຫັນຢູ່ໜ້າຖ້ຳເນາະ, ກໍເຫັນພະນັກງານໄຟຟ້າໃສ່ເສື້ອສີຟ້າ ມີກາຢູ່ບໍລິເວນນີ້ແຫຼະ ມາຊ່ວຍຕໍ່ເບຣກເກີ ດຶງໄຟຈາກຈັກປັ່ນໄຟໂຕໃຫຍ່ໆສີແດງແດ່ ຢູ່ທາງດ້ານນອກຫັ້ນນະ, ດຶງເຂົ້າມາໜ້າຖ້ຳ ແລ້ວກໍເອົາໄປຕໍ່ໃສ່ກັບປ້ຳນ້ຳ ເພື່ອຈະເລັ່ງດູດນ້ຳ ແລ້ວກໍຈະນຳຄົນອອກມາມື້ນີ້ໃຫ້ໄດ້. ເພາະວ່າມື້ຄືນນີ້ພາຍຸລູກໃຫຍ່ເຂົ້າແລ້ວ, ບໍ່ແນ່ມື້ນີ້ ມື້ອື່ນ ມື້ຮື ອາດຈະເຈີພາຍຸຊ້ອນກັນສາມມື້. ຄັນຖ້າບໍ່ຮີບຮ້ອນຕໍ່ປ້ຳນ້ຳໃຫຍ່ ອາດຈະນຳກຸ່ມຄົນເຫຼົ່ານັ້ນອອກມາໄວໆນີ້ບໍ່ໄດ້ແນ່ນອນເນາະ. ເພື່ອຢາກໃຫ້ທຸກຄົນເຫັນພາບຖະໜົນຫົນທາງ ແລະ ທີມງານໄຟຟ້າເດີນທາງໄປ, ໃຫ້ທຸກຄົນໄປຊົມຄລິບນີ້ກໍແລ້ວກັນທ່ານຜູ້ຊົມ, ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. ໂອ້ ເສັ້ນທາງທີ່ຈະໄປຊ່ວຍເຫຼືອເຈັດຊີວິດທີ່ຕິດຢູ່ໃນຖ້ຳເນາະ ໂອ້ ຍາກລຳບາກຫຼາຍເນາະ. ໂຊເຟີຫົວໜ້າເພິ່ນຂັບເອງເລີຍ. ໄປທຸກຄົນ ປະມານ 2 ຊົ່ວໂມງວະ ປະມານເນາະ 2 ຊົ່ວໂມງ ໄດ້ 2 ຊົ່ວໂມງໄດ້ຮອດສະຖານທີ່ ເພາະວ່າຊິໄດ້ໄປດຶງສາຍໄຟເຂົ້າໄປໃນຖ້ຳ ເພື່ອດູດນ້ຳອອກຈາກຖ້ຳ ເພື່ອເອົາຄົນອອກມາເນາະ. ດຽວຈະລາຍງານອີກເປັນໄລຍະ ເພາະວ່າຮອດປາກຖ້ຳກ່ອນ ແລ້ວຊິລາຍງານອີກບາດໜຶ່ງ. ໂອ້ ຮີໂຣອອກມາແລ້ວ. ເຂົາວ່າບໍ່ໄດ້ເດ້ ສັນຍານຢູ່ໃນ ບໍ່ໄດ້ຫວາ? ເຂົາວ່າໄດ້ແລ້ວເດ້. ນີ້ແມ່ນທີມງານເຂົ້າໄປ ອັນນ່າ ເອົາໄດເຂົ້າໄປໃນເນາະ ອອກມາແລ້ວ ເຂົ້າໄປໃນແປດຄົນ. ຮີໂຣ ຕໍ່ແລ້ວຫວາ? ຕໍ່ຮຽບຮ້ອຍ. ໂອ້ ຄັກໆ ຊົມເຊີຍ ຊົມເຊີຍ. ຮີໂຣ ຮີໂຣ. ໄດເຂົ້າໄປໃນຮອດຈຸດທີ່ວ່າຈະດູດນ້ຳແລ້ວເນາະ ແຕ່ຈະທຳການດູດນ້ຳ. ໂອ້ ຟ້າວຂຽນແມ່ນອັນນັ້ນນະ ໄອ້ຂຽນ. ແດດແລ້ວ ເພາະວ່າ ກິນມໍເຕີສາມອັນນັ້ນ ສາມເສັ້ນ. ກຳລັງດຶງໄຟເຂົ້າໄປໃນຖ້ຳ ເພື່ອໄປດູດນ້ຳອອກ ຈະເອົາຄົນອອກມາດ້ານໃນເນາະ. ນີ້ ເຂົາເຈົ້າເຂົ້າໄປ. ໂອ້ ມື້ໜ້າເພິ່ນໄດ້ກິນເຂົ້າຢູ່ປ່າພີ້ໄດ໋ມື້ນີ້ ໜ້າຖ້ຳເລີຍ. ແຊບບໍ່? ແຊບບໍ່? ຫິວເດ້ເນາະ ໝົດ. ທີມງານແພດ ໂດນ ເປີດອອກໄປແຈ້ງຊົ່ວເລີຍ. ນີ້ກຳລັງເຂົ້າໄປ. ນີ້ແຫຼະ FC ແຟນຄລັບ ຢາກໃຫ້ທຸກຄົນເຫັນຫຼາຍສາກ ຢາກໃຫ້ທຸກຄົນເຫັນຫຼາຍມຸມ. ຫຼາຍຄົນກໍຕັ້ງຄຳຖາມ ເອົ້າ ໜ່ວຍງານນັ້ນເດບໍ່ມາ ໜ່ວຍງານນີ້ເດບໍ່ມາ ຄືບໍ່ເຫັນຜູ້ວ່າ ຄືບໍ່ເຫັນນາຍອຳເພີ ຄືບໍ່ເຫັນທາງລັດຖະບານອອກມາແອັກຕິງກ່ຽວກັບເລື່ອງລາວເຫຼົ່ານີ້. ຫຼາຍຄົນກໍຕັ້ງຄຳຖາມ ຄວາມຈິງເຂົາເຈົ້າມາໄດ໋ ແມ້ແຕ່ນັກທໍລະນີວິທະຍາຈາກນະຄອນຫຼວງວຽງຈັນ ຈາກສູນກາງ ຈາກກະຊວງ ກໍມາ ທໍລະນີວິທະຍາ ສິ່ງແວດລ້ອມ ກ່ຽວກັບອີ່ຫຍັງ ໜ່ວຍສະແກນ ກ່ຽວກັບໜ່ວຍແຜນທີ່ນີ້ກໍມາໝົດ ແຕ່ວ່າມັນບໍ່ເປັນຂ່າວ ມັນບໍ່ມີຜູ້ໃດໄປຖ່າຍທຳອີ່ຫຍັງຕ່າງໆ. ສ່ວນໃຫຍ່ແລ້ວເຮົາກໍຈະໄດ້ຊົມຂ່າວແຕ່ກູ້ໄພໄທ ກູ້ໄພພີ່ນ້ອງຊາວໄທ ເຂົາກໍຊິຖ່າຍແຕ່ມຸມມອງຂອງເຂົາເຈົ້າທີ່ເຂົ້າໄປເອົາມາເນາະ ແລ້ວກໍທາງຝ່າຍລາວນີ້ກໍບໍ່ມີຜູ້ໃດທີ່ຈະໄປເກັບກຳຂໍ້ມູນເນາະ. ແຕ່ວ່າລ່າສຸດນີ້ ລ່າສຸດມື້ວານນີ້ ໂທລະພາບເນາະ ທີວີຂອງແຂວງໄຊສົມບູນເຂົ້າໄປເກັບກຳແລ້ວ ຊ້າເຫຼືອເກີນ ຊ້າອີ່ຫຼີອີ່ຫຼໍ. ຄັນຖ້າບໍ່ມີທັງອ້າຍນ້ອງກູ້ໄພໄທກັບກູ້ໄພລາວ ມື່ນຕຶບ ເຮົາກໍບໍ່ຮູ້ຂ່າວໆເລື່ອງລາວເຫຼົ່ານີ້ຊ້ຳ. ປົກກະຕິແລ້ວໜ່ວຍງານລັດຈະຕ້ອງເປັນຕົວຕັ້ງຕົວຕີ ແຕ່ອັນນີ້ໃຫ້ປະຊາຊົນເປັນຜູ້ເປັນຕົວຕັ້ງຕົວຕີນຳໜ້າ ແລ້ວລັດຈຶ່ງຕາມຫຼັງ ມັນກໍບໍ່ຄ່ອຍຄືປານໃດທ່ານຜູ້ຊົມ. ແຕ່ເອົາລະ ອັນນີ້ມັນເປັນເຫດການຄັ້ງແລກທີ່ເກີດຂຶ້ນໃນຜືນແຜ່ນດິນລາວ ແລະ ຂ້ອຍເຊື່ອວ່າໂຕນີ້ໜ້າຈະເປັນບົດຮຽນໃຫ້ທັງໜ່ວຍງານລັດ ໜ່ວຍງານຕ່າງໆ ຈະນຳເອົາໄປປັບປຸງແກ້ໄຂເນາະ. ແລ້ວຄັ້ງໜ້າຖ້າຫາກວ່າເກີດເຫດການລັກສະນະນີ້ ຂ້ອຍຄິດວ່າລັດຂອງພວກເຮົາຕ້ອງເຮັດໄດ້ດີກວ່ານີ້ 100% ເພາະວ່າມັນບໍ່ເຄີຍເກີດຂຶ້ນເນາະ ບໍ່ເຄີຍເກີດຂຶ້ນ. ເກີດຂຶ້ນແລ້ວມັນກໍກາຍເປັນຄູ ກໍຄືວ່າຫັ້ນແຫຼະເນາະ. ປຽບທຽບງ່າຍໆ ຄົນທີ່ຮຽນຂັບລົດ ໄປຮຽນແຕ່ທິດສະດີຢູ່ໃນຫ້ອງຮຽນ ແລ້ວບໍ່ເຄີຍເຈີໂຕຈິງ ບໍ່ເຄີຍຂັບລົດໂຕຈິງ ເວລາທີ່ເຂົາເຈົ້າຊຸກລົດໄປໃຫ້ເຈົ້າ ກໍຄຳໆງົມໆຢູ່ຫັ້ນແຫຼະ ໄປໆ ຖູໆໄຖໆໄປ ແນວນັ້ນໃດ໋ທ່ານຜູ້ຊົມເອີຍ. ມັນກໍປຽບສະເໝືອນເຫດການຄັ້ງນີ້ກໍເຊັ່ນດຽວກັນ. ເຈີແລ້ວ ມັນເປັນຄັ້ງແລກ ເຮົາກໍຕ້ອງຖູໆໄຖໆ ຕ້ອງອາໄສຄົນມີປະສົບການເນາະ ດັ່ງກູ້ໄພລາວ ແລ້ວກໍເຊີນກູ້ໄພໄທ. ກູ້ໄພໄທກັບກູ້ໄພລາວກໍຮູ້ສຶກວ່າບໍ່ໄຫວ ມັນຕ້ອງຫາກອງເສີມ ກໍໄປເອົາກູ້ໄພຈາກຟິນແລນ ລ່າສຸດກໍໄປເອົາກູ້ໄພຈາກມາເລເຊຍມາເສີມທັບ. ເຫັນບໍ່ລະ? ບໍ່ມີຜູ້ໃດດອກຊິໄປເກັ່ງໝົດທຸກດ້ານ ແມ້ກະທັ່ງກູ້ໄພໄທລາວກໍເຊັ່ນດຽວກັນ. ກູ້ໄພລາວນີ້ເຂົ້າມາກ່ອນເດ້ ເປັນມື້ສອງມື້ໃດ ເຂົ້າມາຕິດຕາມກ່ອນ. ໂອ້ ຮູ້ສຶກວ່າ ໂອ້ ບໍ່ໄຫວ ຈຶ່ງຕິດຕໍ່ຫາກູ້ໄພໄທ ເຊິ່ງເປັນຫຸ້ນສ່ວນຮ່ວມມືກັນມາແລ້ວ. ກູ້ໄພໄທກໍມາຊ່ວຍເຫຼືອສອງມື້ ເອົາ ຮູ້ສຶກວ່າບໍ່ໄຫວ ຕ້ອງນຳກູ້ໄພທາງຟິນແລນມາ ແລ້ວກໍນຳກູ້ໄພຂອງມາເລເຊຍມາ. ມັນຈະເປັນການປະເມີນຊ່ວຍກັນເປັນທອດໆໄປ. ອັນນີ້ຄືການຮ່ວມໄມ້ຮ່ວມມືທັງພາກລັດ, ເອກະຊົນ ລວມທັງກູ້ໄພສອງຊາດລາວໄທ. ສຸດຍອດເລີຍ. ຝາກຄລິບນີ້ໄວ້ອີກຄລິບໜຶ່ງ, ກົດໄລ ກົດແຊໄປຫຼາຍໆ. ພໍ້ກັນໃໝ່ໃນຄລິບໜ້າກໍແລ້ວກັນ. ສະບາຍດີ.